ຖືວ່າສະບາຍດີພີ່ນ້ອງ FC ເນາະ ທັງໝ່ອງທຸກບ່ອນ ຖືວ່າຝາກກົດຕິດຕາມຮັບຊົມຄລິບເນາະ ຖືວ່າມາຣີວິວໃຫ້ເບິ່ງເນາະ ສຳລັບ FC ລູກຄ້າທີ່ວ່າຖາມກັນເຂົ້າມາ ການປູກໝາກໂມເນາະ ຖືວ່າຂັ້ນຕອນແລກເນາະ ຂັ້ນຕອນແລກຖືວ່າເຮົາກຽມດິນເນາະ ກຽມດິນ ອັນນີ້ກໍຄືໄລຍະເຮົາມາອົບເນາະ ໄດ້ປະມານທິດໜຶ່ງເນາະ ເຮົາມາອົບເຊີນກາເບວ່າຊັ້ນຊະ. ວິທີປູກມັນຊິມີສອງເນາະ ເພາະວ່າໜຶ່ງແຫຼະແມ່ນການກາເບເນາະ ການກາເບກໍຄືເໝາະສຳລັບໄລຍະຝົນເນາະ ໄລຍະຝົນແລ້ວເຮົາຕ້ອງກາແບບນີ້ເນາະ ເພື່ອວ່າເອົາລົງຂຸມແລ້ວມັນຊິເປື່ອຍເດ້. ວິທີທີສອງກໍຄືເອົາໄປປູກໃສ່ຂຸມເນາະ ໄປປູກໃສ່ຂຸມໂລດ ແລ້ວກະມັນເກີດຢູ່ຂຸມໂລດ. ແຕ່ວິທີນັ້ນສຳລັບເຮັດຍາມແລ້ງເນາະ ເພາະວ່າຍາມຝົນແຫຼະ ເຮົາຕ້ອງກາໃຫ້ມັນໃຫຍ່ຊະກ່ອນ ເຮັດໃຫ້ຕົ້ນມັນແຂງແຮງຊະກ່ອນ ເຮົາຈຶ່ງເອົາໄປປູກໃສ່ຂຸມເນາະ. ຕອນນີ້ລະແມ່ນໄລຍະຢູ່ທີ່ 7 ວັນເນາະ ອາທິດໜຶ່ງວ່າຊັ້ນຊະເນາະ ກໍຊິໃຫຍ່ປະມານນີ້. ແຕ່ວ່າໂຕນີ້ມັນຊິຜິດສູດໜ້ອຍໜຶ່ງ ເພາະວ່າເຮົາອົບດົນເກີນພີ່ນ້ອງເຮົາ ເພາະວ່າເຮົາບໍ່ໄດ້ດູແລມັນ ເຮົາໄປເຮັດວຽກແນວອື່ນແລ້ວເຮົາລືມເນາະ. ແຕ່ວ່າສິ່ງສຳຄັນກໍຄືເຮົາໃສ່ໃຈມັນເນາະ ໃສ່ໃຈມັນ ປູກເພື່ອກະເພື່ອໃສ່ໃຈຫັ້ນແຫຼະເນາະ. ຖືວ່າໄລຍະທິດໜຶ່ງເນາະ ເນາະ ຊິມີສ່ຳນີ້ແຫຼະພີ່ນ້ອງເຮົາ ວິທີການປະສົມຝຸ່ນກະ ອັນນ່າ ຝຸ່ນສອບໜຶ່ງເນາະ ຝຸ່ນຂີ້ງົວສອບໜຶ່ງກະໃສ່ດິນສອງສອບເນາະ ປະມານນີ້ແຫຼະ ໃສ່ປຸຍ 2 ກຳເນາະ ປະສົມມາກາເບເນາະ. ແຕ່ໄດ້ປະມານທິດ ສອງທິດ ຫຼື ສອງທິດ ຫຼື ສາມທິດ ປະມານນີ້ແຫຼະ. ສ່ວນເຮົາຊິເອົາລົງຂຸມໃຫ້ເບິ່ງເນາະ ຊິໄປເບິ່ງຣີວິວການຂຸດຂຸມໃຫ້ເບິ່ງອີກ ໃຫ້ພີ່ນ້ອງ FC ໄດ້ເບິ່ງທຸກຂັ້ນຕອນເນາະ ຈົນກວ່າໝາກໂມຊິສຸກເນາະ ຊິອັບເດດໃຫ້ເບິ່ງແຕ່ລະທິດ ແຕ່ລະທິດເນາະ. ສຳລັບຄລິບນີ້ຖືວ່າ ຖ້າວ່າຖືກອົກຖືກໃຈ ຫຼືວ່າເປັນປະໂຫຍດສຳລັບຫຼາຍຄົນກະ